ໂອເຄ ມາສືບຕໍ່ສຳລັບອາທິດທີຫົກ ທີເຈັດເນາະ ໃນການປະຕິບັດຕົວຈິງສຳລັບວິຊາ ICT. ແລ້ວໃຫ້ນັກສຶກສາລັອກອິນເຂົ້າໄປບລັອກຄືເກົ່າເນາະ ເຂົ້າໄປໜ້ານີ້. ຫຼັງຈາກເຮົາເຮັດມາຮອດຂັ້ນຕອນນີ້ແລ້ວ ມີເມນູ ມີເຮດເດີ ຂັ້ນຕອນຕົວນີ້ເຮົາຈະມາປັບແຕ່ງ ແລ້ວກະການນຳໂພສຈາກທີ່ເປັນວິດີໂອເນາະ ເຮົາໂພສແຕ່ເປັນຮູບພາບກັບຂໍ້ຄວາມແນວນີ້. ບາດນີ້ເຮົາຈະມາໂພສເປັນວິດີໂອລົງ ໂດຍການເອົາວິດີໂອຈາກຢູທູບມາໃສ່ເນາະ. ດຽວເຮົາຈະມາເອົາສ່ວນທາງຂ້າງໄຊບານີ້ອອກກ່ອນ ພວກເສີດພວກຫຍັງນີ້ເນາະ. ໃຫ້ເຮົາເຂົ້າໄປທີ່ເລເອົາ ແລ້ວມາເລື່ອນຫາຄຳວ່າໄຊບາເລັບນີ້ ເຫັນບໍ່? ໄລ ໄຊບາໄລ ມັນຈະມີເສີດ ມີຟອມ ຟອລໂລເວີ ມິວ ຊຸມນີ້ເນາະ. ບໍ່ຕ້ອງການ ເຮົາກໍກົດດີລິດ ແລ້ວກໍລຶບອອກ ພວກນີ້ ລຶບອອກເບິດກໍໄດ້ ຕົວຢູ່ຂ້າງ ມັນຮົກຊື່ໆເນາະ ລຶບອອກ. ອັນນີ້ເມນູດ້ານຂ້າງ ໃສ່ບໍ່? ເມນູລິດທາງຂ້າງ ລອງມາໃສ່ເບິ່ງເນາະ ໃສ່ເບິ່ງກະເຊບ. ຈະເອົາຕົວນີ້ອອກ ເປັນເມນູດຽວກັນກັບທີ່ເຮົາສ້າງໄວ້ ຕົວເພຈເນາະ ເຊບ. ເສີດນີ້ກໍອອກ ຕ້ອງການ ເຊບ ແລ້ວກະກົດຣີເຟຣຊເບິ່ງ ເຫັນບໍ່? ເມນູທາງຂ້າງຈະມາຢູ່ລະ ຣີພອດອະເບົານີ້ ເປັນຫຍັງ? ຣີພອດອະເບົາ ມາແຕ່ໃສ? ຣີພອດອະເບົາ ຟຸດເຕີ ຟຸດເຕີວ່າ ກັອບປີໄຣ ຟຸດເຕີ ກັອບປີໄຣ ນີ້ກໍສຳຄັນເນາະ ແມ່ນການໃສ່ໃຫ້ມັນຢູ່ສ່ວນຂ້າງລຸ່ມ ບົ່ງບອກວ່າເພຈເຮົາຍັງມີການເຄື່ອນໄຫວຢູ່ໃນປີ 2017 ນີ້ ເຮົາກໍໃສ່ໄປ ກັອບປີໄຣ 2017 ເຊບ ເຮົາມາຣີເຟຣຊເບິ່ງ. ມັນຈະມີຢູ່ຟຸດເຕີນີ້ ເຫັນບໍ່? 2017 ເຮົາກໍໃສ່ໄປ 2017 ແລ້ວເຮົາຈະປະເດັນເຮົາ ມື້ນີ້ເຮົາມາຮຽນກ່ຽວກັບໂພສແບບວິດີໂອ ໄປທີ່ໂພສເລີຍເດີ. ແລ້ວກໍອັນນີ້ໂພສເກົ່າ ຂ້ານ້ອຍລຶບຖິ້ມ ໃຫ້ເລືອກໂພສໃໝ່ເລີຍ ນິວໂພສ ນິວໂພສ ແລ້ວເຮົາກໍ ວິຊາຮຽນເຮົາມື້ນີ້ ໂພສແບບວິດີໂອ ໂພສວິດີໂອ ວິດີໂອ ແລ້ວຕອນນີ້ເຮົາຍັງບໍ່ທັນມີວິດີໂອຢູ່ ໃຫ້ເຮົາໄປທີ່ຢູທູບເນາະ ໄປຢູທູບ ໄປຢູທູບເລີຍ ເຂົ້າໄປທີ່ຢູທູບ ແລ້ວໄປເສີດຫາວິດີໂອມາ ໄປຢູທູບຄືຊ້າແທ້. ຕ້ອງໂຄຣມໄວ້ກ່ອນເນາະ ເຂົ້າມາຢູທູບໂຄຣມ ແລ້ວຜູ້ໃດຢາກເອົາທຳມະເອົາຫຍັງລົງກໍໄດ້ເນາະ ເອົາວິດີໂອຕົນເອງລົງກໍໄດ້ ທີ່ອັບໂຫຼດລົງ. ຈະລອງທົດລອງວິດີໂອທຳມະຂອງພະອາຈານເພິ່ນ. ໃຫ້ເຮົາສະຕັອບໄວ້ ແລ້ວໄປທີ່ແຊ ກົດໃສ່ແຊ ແລ້ວມັນຈະມີ URL ຢູ່ນີ້ ແຕ່ເຮົາບໍ່ເອົາຕົວນີ້ເນາະ ເຮົາຈະມາທີ່ຄຳວ່າຝັງ ຝັງຢູ່ນີ້ ແລ້ວໃຫ້ເຮົາເອົາໂຄດຕົວນີ້ ກັອບປີເອົາຈາກເບິ່ງເຟຣມນະ ເຟຣມວິດ ໄຮ ຄວາມສູງຄວາມກວ້າງຂອງວິດີໂອນະ ເຮົາກັອບປີໄປ ແລ້ວເຮົາກໍໄປທີ່ບລັອກຂອງເຮົາ ມາທີ່ HTML ເນາະ ປົກກະຕິແລ້ວເຮົາຈະຢູ່ຄອມໂພສ ນີ້ໃຫ້ເຮົາກົດກັບມາ HTML ແລ້ວເຮົາກໍກົດຄລິກຂວາ ເພສລົງໄປເນາະ. ມັນຈະມີບອກຄວາມສູງ ຄວາມກວ້າງ ແລ້ວຄວາມສູງຕົວນີ້ເນາະ ຄວາມກວ້າງຄວາມສູງຂອງວິດີໂອ ກົດຄອມໂພສ ດຽວຈັກໜ່ອຍມັນຈະສະແດງຜົນເປັນວິດີໂອຂຶ້ນມາໃຫ້ເຮົາເບິ່ງຢູ່ນີ້ ເຊບ. ມັນໂຫຼດຊ້າໜ້ອຍໜຶ່ງ. ອັນນີ້ຄືຄວາມກວ້າງຄວາມສູງຂອງວິດີໂອ. ອັນນີ້ຄວາມກວ້າງ ຖ້າເຮົາຢາກໄດ້ໃຫຍ່ ເຮົາກໍໄປປັບເອົາເນາະ ປັບເອົາ ແລ້ວເຮົາກໍຈະຂຽນຫຍັງອະທິບາຍລົງໄປຢູ່ໃນນີ້ກໍໄດ້ ໃຫ້ເຮົາຂຽນໃສ່ເນາະ ຖ້າຕ້ອງການ. ຂຽນຜິດນະ. ແລ້ວອັນນີ້ຄືສຳເລັດແລ້ວເດ້ນີ້ ໃນການສ້າງໂພສແບບວິດີໂອເນາະ. ແລ້ວເຮົາກົດ Publish ເລີຍ Publish ໂພສແບບວິດີໂອ ແລ້ວກໍໃຫ້ເຮົາໄປທີ່ Refresh ເບິ່ງ. ຕອນນີ້ໂພສເຮົາຍັງບໍ່ທັນມາເນາະ Refresh ໂພສແບບວິດີໂອ ເຫັນບໍ່? ກໍຈະມີວິດີໂອຂຶ້ນມາໃຫ້ເຮົາເບິ່ງຢູ່ນີ້ເນາະ. ອັນນີ້ຄືການໂພສແບບວິດີໂອ. ສຳລັບອາທິດນີ້ເຮົາຈະໄດ້ມາເຮັດເນາະ ໃຫ້ຜູ້ໃດທີ່ຕ້ອງການໂພສວິດີໂອລົງໃນບລັອກກໍສາມາດເຮັດໄດ້ ເຮັດຕາມຂັ້ນຕອນ ແລະ ວິທີການເນາະ. ງ່າຍໆ ມີແຕ່ພຽງແຕ່ເຮົາໄປ Copy ໂຄດຈາກວິດີໂອນັ້ນໆເນາະ ໄປທີ່ Share ທວນຄືນອີກບາດໜຶ່ງ ໄປທີ່ Share ແລ້ວກໍມາທີ່ຝັງ Copy ເອົາໂຄດຕົວນີ້ໄປເນາະ Copy ໄປແລ້ວມາທີ່ບລັອກຂອງເຮົາ ມາທີ່ບລັອກຂອງເຮົາ ແລ້ວກໍກົດໄປທີ່ HTML ແລ້ວກໍ Paste ລົງ ແລ້ວກໍ Publish ສ່ຳນີ້ກໍໂອເຄແລ້ວເນາະ. ສຳລັບການໂພສວິດີໂອກໍຈະມີສ່ຳນີ້ເນາະ. ຖ້າຜູ້ໃດບໍ່ໄດ້ ຫຼືວ່າຂ້ອງໃຈກໍສາມາດຄອມເມັນໄດ້ໃນກ້ອງວິດີໂອນີ້ ຕາມຫ້ອງຮຽນຂອງເຮົາໃນ Classroom ເນາະ.